ກໍເລີຍໂທຫານັ້ນແຫຼະ ກໍເລີຍຝັນເຫັນຊະດອກ ກໍນຶກວ່າບໍ່ສະບາຍບໍ່ວ່າ ຫຼືວ່າຈັ່ງໃດຫັ້ນນະ. ບໍ່ລະ ຢູ່ດີມີແຮງຢູ່ເນາະ. ເບິດທຸກຜູ້ທຸກຄົນຢູ່ລະຫວາ. ນ້ອງຢູ່ ເອົ້າ ສຽງຫຍັງປົກໆໆຢູ່ນະ ລູກຫຼ້າ ພັນຫຍັງຫັ້ນນະ? ພັນກ້ອນຫີນ. ໂອ້ຍ ພັນແມ່ນຫຍັງກ້ອນຫີນນັ້ນນະ? ມີລະເບີດ. ວ້າຍ ເນາະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນເນາະ. ຊ່ວງແລງໆເນາະ ມືດໆແດ່ໜ້ອຍໜຶ່ງ ພາບກໍບໍ່ງາມຫູງາມຕາປານໃດເນາະ. ພໍດີທາງບັກຫຼ້າເພິ່ນ ນ້ອງຕີໜຶ່ງເພິ່ນຫຼິ້ນຢູ່ຕາລ່າງພຸ້ນແຫຼະ. ພໍດີທາງບ່າວຕູນກໍຊິໂທໄປຫາທາງພໍ່ກ່ອນເນາະ ທາງຕູ້ພໍ່ເພິ່ນກ່ອນພີ່ນ້ອງເອີຍ. ຊຶ່ງບ່າວຕູນກໍບໍ່ໄດ້ວິດີໂອຄໍ ຫຼືວ່າໄດ້ໂທຫາເພິ່ນກໍດົນເຕີບແລ້ວ ແລ້ວກໍບໍ່ໄດ້ເຂົ້າຄລິບນຳດົນເຕີບເນາະ. ພໍດີວ່າທາງບ່າວຕູນຝັນ ເມື່ອຄືນນີ້ກໍມັນກໍກ່ຽວກັບມັນບໍ່ດີນັ້ນແຫຼະພີ່ນ້ອງ. ທາງບ່າວຕູນກໍໄດ້ຊິໂທຖາມເບິ່ງຫັ້ນນະເນາະ ບໍ່ຮູ້ວ່າເປັນຈັ່ງໃດແດ່ ຢູ່ດີມີແຮງຢູ່ບໍ່ ຫຼືວ່າຈັ່ງໃດ. ຝັນກໍເປັນຕາຢ້ານຢູ່ຄືດຽວພີ່ນ້ອງເອີຍ. ໂອ້ຍເນາະ. ເອົາ ດຽວທາງບ່າວຕູນຊິລອງເອົາໂລໂປຂ່າວເບິ່ງກ່ອນ ບໍ່ຮູ້ວ່າເພິ່ນຊິນອນແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ດຽວລອງໂທເບິ່ງກ່ອນຈັກບາດໜຶ່ງ. ພຸ້ນແຫຼະ ຖ້າບ່າວຕູນຈຳໄດ້ຕັ້ງແຕ່ພຸ້ນພີ່ນ້ອງເອີຍ ຊ່ວງໃດກໍ ແຕ່ບ່າວຕູນຖືວ່າດົນພໍສົມຄວນຢູ່ເນາະ ດົນພໍສົມຄວນຢູ່. ນ້ອງບ່າວຕູນກໍບໍ່ໄດ້ໂທຫາເພິ່ນ ໂທກໍໂທທາງເບີພີ່ນ້ອງ ທາງເຟສບຸກ ຫຼືວ່ານີ້ກໍບໍ່ມີເນາະ ກໍຊິເອົາໂລໂປຂ່າວຫາທາງເບີນີ້ແຫຼະ. ເບິ່ງ ລອງເບິ່ງນຳກັນເນາະ ມີໂອກາດກໍຊິລົງໄປຫຼິ້ນຢູ່ພີ່ນ້ອງເອີຍ. ກໍພີ່ນ້ອງເພິ່ນກໍວ່າ ໂອ້ຍ ບ່າວຕູນເດ້ວ່າຊັ້ນ ຜ່ານລົງທາງນັ້ນແຫຼະ ນຳເສື້ອຜ້າໜ້າແພລົງໄປແຈກທາງໝູ່ບ້ານພໍ່ເຈົ້ານີ້ເດີວ່າຊັ້ນ. ທາງບ່າວຕູນກໍບໍ່ມີເວລາຊີ້ແຫຼະພີ່ນ້ອງເອີຍ ແລ່ນພຸ້ນແລ່ນພີ້ແດ່ ບາງເທື່ອກໍເຮົາມັນບໍ່ມີລົດມີລາງເນາະ ເອົາງ່າຍໆຊະພີ່ນ້ອງ ມັນກໍໄປຍາກມາຍາກວ່າຊັ້ນຊະເນາະ. ກໍລໍໃຫ້ບຸນວາສະໜາມີ ຖ້າວ່າຊິໄດ້ມາຄອບຄອງຄືໝູ່ກະສາທຸແຫຼະພີ່ນ້ອງເອີຍເນາະ. ກະພຸ້ນລະ ລໍມີລົດມີລາງພຸ້ນລະ ຈັ່ງວ່າກັນເນາະ. ຖ້ານັ່ງລົດສາຍທາງໄປກະໄດ້ຢູ່ ແຕ່ເນື່ອງຈາກວ່າມັນຖະໜົນຫົນທາງພີ່ນ້ອງເອີຍ ຄືເຫັນນັ້ນແຫຼະ ປ້າ ໄກແທ້ໆ. ແລ້ວກໍບວກກັບມັນຍາກບໍ່ລຸງຕຸງຕັງນຳລູກນຳເຕົ້ານີ້ແຫຼະພີ່ນ້ອງເນາະ ເດັກນ້ອຍຄືວ່າ. ແລ້ວກໍເປັນລົດສ່ວນໂຕກໍງ່າຍແດ່ ໄປນັ່ງລົດໂດຍສານພັດມັນ ໂອ້ ພີ່ນ້ອງເອີຍ ຖືວ່າຍາກຢູ່ໜ້ອຍໜຶ່ງເນາະ. ເອົາ ດຽວບ່າວຕູນຊິລອງໂທເບິ່ງກ່ອນພີ່ນ້ອງເອີຍ. ຝັນກ່ຽວກັບພໍ່ມັນຈັກເປັນຈັ່ງໃດ ໂຊບໍ່ ຫຼືວ່າຈັ່ງໃດເນາະ. ແຕ່ທຸກເທື່ອທາງບ່າວຕູນກໍບໍ່ເຄີຍຝັນເຫັນຈັກເທື່ອເດ້ພີ່ນ້ອງ ແຕ່ວ່າຈົ່ມຫາບໍ່ຈັກເນາະ. ເບິ່ງ ດຽວບ່າວຕູນໂທກ່ອນ. ຕິດຢູ່ບໍ່ເດ້ບາດນີ້ ໂທທາງເບີທາງບ່າວຕູນກໍໄດ້. ຕິດຢູ່ເວີຍ ຕິດຢູ່ພີ່ນ້ອງເອີຍ. ບໍ່ມີຜູ້ຮັບຊ້ຳ. ວພຸ້ນ ຮະ ມິດອີ່ມສິບບາດນີ້ ມັນເຮັດນີ້ ມັນເຮັດດາວນີ້ ນີ້ມັນນີ້ ຫັນອອກມາເລີຍ ຕົກລົງຫັ້ນເດີ. ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່ອີກຄັ້ງ. Sorry, the number you dial does not answer. Please try again later. ຂໍອະໄພ ຮຽບຮ້ອຍ ວ່າຕິນອນໄວແທ້ເນາະ ເຫັນວ່າກໍໄດ້. ເບິ່ງ ໂທເບິ່ງອີກຄັ້ງໜຶ່ງກ່ອນ. ງົວນອນເຫັນບໍ່? ຕິດຢູ່ ແຕ່ບໍ່ມີຜູ້ຮັບສາຍພີ່ນ້ອງ. ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່ອີກຄັ້ງ. Sorry, the number you dial does not answer. Please try again. ຮຽບຮ້ອຍເນາະ ສອງສາຍບໍ່ມີຄົນຮັບຈັກສາຍເລີຍບາດນີ້. ນອນແລ້ວບໍ່ເດ ຫຼືວ່າຈັ່ງໃດນີ້? ໂທມາແລ້ວພີ່ນ້ອງເອີຍ. ໂຕລາວຢ້ານ ອັນເງິນລູກຊາຍລາວເບິດບໍ່ນີ້ ຫຼືວ່າຈັ່ງໃດນີ້? ຮັລໂຫຼ ບໍ່? ຍັງ ເຮັດຫຍັງຢູ່ເດ? ຂ້ອຍເຮັດເຮືອນໃຫ້ນ້ອງໄດ໋ລະ. ເຮົາໂທໄປສອງສາຍຄືບໍ່ເຫັນຮັບຊະດອກ. ຢູ່ໃສ? ກໍ ເອົ້າ ກໍໂທໄປຢູ່ ເຂົານະ ໂທຫາ ຈະໂທເມື່ອໃດ? ໂທເມື່ອກີ້ນີ້ເດ້. ບໍ່ ບໍ່ເຫັນບໍ່ເບີນະ? ຮະ? ໂທເຂົ້າຫາສອງສາຍເມື່ອກີ້ນີ້. ໂອ້ ຢູ່ໃສລະ ເຈົ້າຢູ່ໃສດຽວ? ຢູ່ພີ້ແຫຼະ ຢູ່ບ້ານພີ້ແຫຼະ. ໂອ້ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ນີ້ລະ. ສຳບາຍດີພີ່ນ້ອງນີ້ເດີ ເຮົາອັດຄລິບຢູ່ເດີນີ້ເດີ. ສຳບາຍດີແດ່ເດີ. ສະບາຍດີ. ໂອ້ຍ ພໍດີໂທເບິ່ງກ່ອນວ່າຄືງຽບໄປດົນນະຊະດອກ ພັນເຫັນຊະດອກ ມັນຈະ ກໍຈັ່ງວ່າກໍມັນບໍ່ດີບໍ່ ບໍ່ສຳບາຍບໍ່ ຫຼືວ່າຈັ່ງໃດຫັ້ນນະ? ບໍ່ແຫຼະ ແຕ່ວ່າເຮັດເຮືອນໃຫ້ນ້ອງ ເຮັດເປັນແປະເຮືອນຢູ່ໜອງກຸ້ງພີ້ ຢູ່ເຫຼົ່າງາມພີ້. ຢູ່ເຫຼົ່າງາມ? ອໍ ເມືອງເຫຼົ່າງາມນີ້ບໍ່? ແຂວງສາລະວັນນີ້ນະ? ບໍ່ແຫຼະ ເຫຼົ່າງາມມັນກໍ ແຂວງສາລະວັນນັ້ນແຫຼະ ເຫຼົ່າງາມ. ຖືກແລ້ວລະວະ. ຖືກແລ້ວ ຖືກແລ້ວ ສາລະວັນເຮົານີ້ແຫຼະ. ສາລະວັນນີ້ ເຮັດເຮືອນໃຫ້ໃຜກໍເຈົ້າວ່ານະ? ຮະ? ເຮັດເຮືອນໃຫ້ໃຜ? ໃຫ້ໝໍຈິດ ຢູ່ໜອງກຸ້ງພີ້ ເມືອງວາຈຽງພີ້. ອໍ ແຄມເຫຼົ່າງາມຫັ້ນແຫຼະ. ເມືອງວາຈຽງ. ໄດ້ຍິນແຕ່ຊື່ເຮົາກໍໄດ້ ບໍ່ເຄີຍໄປຈັກເທື່ອ. ຮະ? ໄດ້ຍິນແຕ່ຊື່ຊະດອກວ່າ. ແນ່ວ່າໄປຮອດປາກຊ່ອງ ໄປຮອດພຸ້ນ ໄປຮອດອັນແດນໜາວພຸ້ນກໍໄປ. ໄປຢູ່ ແຕ່ວ່າມັນກໍບໍ່ໄດ້ເຂົ້າໄປໃນຕົວເມືອງເພິ່ນເດ້ ສາຜ່ານຊື່ໆວະ. ໂອ້ ຢ່າວ່າແຕ່ປາກຊ່ອງແດນໜາວແລ້ວ ລົງຮອດອັດຕະປືພຸ້ນ ເຮົາລົງກໍໄດ້ ຢູ່ອັນຫວ່າງນ້ຳຖ້ວມພຸ້ນ. ນັ້ນແຫຼະຈັ່ງວ່າ ໄປຢູ່ ທັງໄປນະ ແຕ່ມັນກໍບໍ່ໄດ້ວ່າເຂົ້າທຸກແຂວງທຸກເມືອງເດ້ຊະ. ໂອ້ ເຈົ້າອັດຄລິບບໍ່ລະຕອນນີ້? ແມ່ນ ນັ່ງອັດຄລິບຢູ່. ກໍເລີຍໂທຫານັ້ນແຫຼະ ກໍເລີຍຝັນເຫັນຊະດອກ ກໍນຶກວ່າບໍ່ສຳບາຍບໍ່ວ່າ ຫຼືວ່າຈັ່ງໃດຫັ້ນນະ. ບໍ່ນະ ຢູ່ດີມີແຮງຢູ່ເນາະ. ເບິດທຸກຜູ້ທຸກຄົນຢູ່ລະຫວາ? ນ້ອງຢູ່ພຸ້ນເດ້ ນ້ອງກຣີດຢາງຢູ່ພຸ້ນເດ້ ກຣີດຢູ່ເມືອງພີນພຸ້ນ. ບໍ່? ໝໍຍັງ ໝໍທອງຫັ້ນ. ເພິ່ນມາ ເພິ່ນໄປກຣີດຢາງຢູ່ພຸ້ນ ຢູ່ບ້ານອີ່ຫຍັງແຫຼະ ແຕ່ເມືອງພີນ. ມາກຣີດຢາງຢູ່ເມືອງພີນ? ນ້ອງຫັ້ນແຫຼະໄປກຣີດກັບແມ່ເຈົ້າຫັ້ນແຫຼະ. ເອົາ ໃຜຈະຢູ່ບ້ານຊະດຽວນີ້? ນີ້ມີແຕ່ນ້ອງຜູ້ໜຶ່ງ ເຂົາກຳລັງກົນມັນຢູ່ ມັນຍັງບໍ່ທັນແລ້ວ. ບໍ່? ເອີ. ແລ້ວກໍຢູ່ກັບເຈົ້ານະ? ບໍ່ແລ້ວ ຂ້ອຍກໍມາເຮັດເຮືອນຢູ່ໜອງກຸງ ທີ່ວ່າແມ່ເຈົ້າຂ້ອຍໄປພຸ້ນ ໄປເມືອງພີນພຸ້ນ ກຣີດຢາງ. ຊັ້ນບໍ່? ມີແຕ່ນ້ອງຫັ້ນລະຢູ່. ເປັນຈັ່ງໃດລະ ແມ່ກໍຢູ່ດີມີແຮງຢູ່ບໍ່? ກໍຢູ່ດີມີແຮງຢູ່. ເອີ ຢ້ານວ່າເພິ່ນບໍ່ຢູ່ດີມີແຮງ. ໂດຍ ອໍ ເພິ່ນມາກຣີດແຕ່ດົນນະບໍ່ ອັນກຣີດຢາງຢູ່ເມືອງພີນນີ້ກໍໄດ້? ຢູ່ໃສ? ເອົ້າ ວ່າແມ່ຂຶ້ນມາກຣີດຢາງກັບນ້ອງຫັ້ນນະ. ເປີດປາກປະມານອາທິດໜຶ່ງນີ້ແຫຼະ ຫາກໍຊິໄປເປີດປາກມັນ. ເມືອງພີນນີ້ກໍນີ້ແຫຼະ ທາງເຮົາຂຶ້ນໄປເຊໂປນນີ້ແຫຼະ. ເອີ ເຊໂປນເມືອງພີນຫັ້ນແຫຼະ ທາງຫັ້ນແຫຼະ. ບ່ອນໄປກຣີດຢາງຫັ້ນແຫຼະ. ເພິ່ນໃຫ້ ປະມານອາທິດໜຶ່ງນີ້ແຫຼະ. ເພິ່ນໃຫ້ເປັນແບບໃດນະ ລາຍວັນ ຫຼື ລາຍເດືອນນະ? ມັນເປັນອັນກິໂລເປັນຕົ້ນນີ້ແຫຼະ ເປັນກິໂລ. ອໍ ເພິ່ນຂີດເປັນກິໂລຊີ້ບໍ່? ເປັນຕົ້ນນັ້ນແຫຼະ. ໄລ່ເປັນກິໂລ. ຂີດນຳຫວຽດຫັ້ນແຫຼະ ຢູ່ພຸ້ນແຫຼະ ຢູ່ເຊໂປນ. ຢູ່ເມືອງພີນເຊໂປນນີ້ເນາະ. ແມ່ນແລ້ວ ສ່ວນທາງພີ້ ສ່ວນຫຼາຍກໍມີແຕ່ສວນຢາງຫັ້ນແຫຼະ. ກໍມັນນີ້ ແຕ່ວ່າເຈົ້າລະບໍ່ໄດ້ຂຶ້ນມາຕິ ອັນເຮັດເຮືອນຕິ? ເຮັດເຮືອນກໍຊິໄປກຣີດຄືກັນແຫຼະ ຄັນເຈົ້າໄປພຸ້ນກໍຊິພໍ້ຢູ່ພຸ້ນແຫຼະ. ເອີ ຍາມເຈົ້າໄປ ໃກ້ ໂທຫາກັນຍາມເຈົ້າໄປ. ໃກ້ຊິແລ້ວລະບໍ່ ສາເຮັດເຮືອນນັ້ນນະ? ເອີ ຍັງ ຫາກະມຸງແລ້ວ ຫາກະເຂົາເບິດງົບກ່ອນ ແລ້ວກະເຊົາ ເບິດເງິນກ່ອນ. ໄລ່ຮອດຂັ້ນຕອນໃດແລ້ວນະ? ຕອນນີ້ບໍ່? ແມ່ນ. ຫາກະມຸງ ຍັງບໍ່ທັນໂບກ. ອັນເປັນເຮືອນ ອັນຊົງ ຊົງອັນນີ້ບໍ່ ເຮືອນດິນນີ້ບໍ່ ຊົງໂມເດີນບໍ່? ເອີ ໂມເດີນນີ້ແຫຼະ. ເອີ ຕັ້ງເສົາເທຄານ ມຸງຫຼັງຄາ. ເອີ ເອີ ແຕ່ຍັງບໍ່ທັນໄດ້ກໍ່ຊີ້ບໍ່? ກໍ່ແລ້ວແລ້ວ. ອໍ ກໍ່ແລ້ວແລ້ວ ຍັງເຫຼືອແຕ່ໂບກສາບນີ້ເນາະ. ມຸງ ເອີ ເຫັນເຫຼືອແຕ່ໂບກ ມຸງກໍໃກ້ຊິແລ້ວແຫຼະ ອີກ 2-3 ວັນນັ້ນແຫຼະ. ໄປເຮັດກັບໃຜນະ? ເຮັດກັບໝູ່ຫັ້ນແຫຼະ. ບໍ່? ໝໍບຸນນັ້ນແຫຼະ ສ່ຽວບຸນນີ້. ອໍ ໃຄຢູ່. ບັກນ້ອຍນີ້ເປັນຈັ່ງໃດລະ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່ ຂີ້ດື້ຊ້ຳ ກໍຈັ່ງວ່ານັ້ນນະ. ຂ້ອຍກໍຄິດຂະໜາດ ຂ້ອຍກໍໂທຫາ ຈັກໂກຄາວຽກ ຂ້ອຍກໍບໍ່ຢາກກວນຫຼາຍປານໃດ ກໍວ່າ ໂອ້ຍ ເຮົາກໍຍາກວຽກຢູ່ໄດ໋ ທີລະ ຍາມມີເວລາກໍໂທຫາທີລະ. ແມ່ນໆໆ ຄິດຮອດແຫຼະລູກຂ້ອຍກໍໄດ້. ຄິດຮອດ ຫາກເຮັດຈັ່ງໃດລະ. ໄກຢູ່ດອກ ຢູ່ດີມີແຮງຢູ່ທາງພຸ້ນກໍໄດ້. ຫາກໍໄຄແດ່ ເພິ່ນໄດ້ໄປຮຽນ ຫາກໍໄດ້ 2 ເດືອນນີ້ ບັກຫຳກໍໄດ້. ບໍ່? ແມ່ນ. ເອີ ລາວໄປຮຽນຢູ່ເຊໂນພຸ້ນແຫຼະ. ໂອ້ ໂອ້ຍ ໄຄແລ້ວເວີຍ ໄປຈ້າງຮຽນຢູ່ພຸ້ນແຫຼະ. ຄຳວ່າຢູ່ໃນບ້ານເຮົານີ້ພັດຖ້າໃຫ້ຮອດ 6 ປີ 7 ປີ ຜູ້ເພິ່ນຈັ່ງຮັບຢູ່ທາງບ້ານນີ້ນະ ກໍເລີຍເອົາໄປຝາກໄວ້ຢູ່ເຊໂນພຸ້ນລະ. ເອີ ອີຫຍັງກໍລະ ຄລິບເຈົ້ານັ້ນ ຂ້ອຍບໍ່ຈັກ ຄົນໃນບ້ານນີ້ມັນ ຂ້ອຍເຂົາຢາກເບິ່ງຢູ່ ມັນໂຕໃດ ຂ້ອຍວ່າ ຢາກ ເຂົາບໍ່ຈັກ ຈັ່ງໃດດີ ຜູ້ເຫັນກໍເຫັນ ຜູ້ບໍ່ເຫັນກໍບໍ່ເຫັນ. ເອີ ອັນຊື່ຊ່ອງຢູທູບເຮົາຫັ້ນບໍ່? ຮະ? ຊື່ຊ່ອງຢູທູບເຮົານະ? ເອີ. ຊື່ຊ່ອງຢູທູບເຮົານັ້ນ ປະທານປ້ອງແຊນແນວເດີ. ເອີ ເຫັນໂລດເນາະ. ແມ່ນ ເວົ້າໂລດ ເຂົ້າໄປພິມເບິ່ງໂລດໃນອັນຢູທູບນັ້ນ. ເອີ ປະທານປ້ອງແຊນແນວນີ້ຂຶ້ນໂລດແຫຼະ ເຫັນຢູ່ດອກ ຮູບເຮົາໄປເຈີຢູ່. ເອີ ຖ້າວ່າໃສ່ຊື່ເຮົາເອງນະ ມັນຊິບໍ່ຂຶ້ນ. ເອີ ລອງເວົ້າ ລອງພິມເບິ່ງໂລດ ເຂົ້າໄປໃນຢູທູບນັ້ນ. ເອີ ເບິ່ງແລ້ວບັດ ເຮົາຊິຕິດຕາມແບບໃດລະບາດນີ້? ເອີ ກົດເຂົ້າ ເຮັດຈັ່ງໃດຈັ່ງເຫັນເລື້ອຍ? ກໍຖາມນ້ອງຫັ້ນແຫຼະ ຖາມຜູ້ເຂົາຈັກຫັ້ນແຫຼະ. ເອີ ກົດເຂົ້າໄປພໍ້ແລ້ວ ກົດຕິດຕາມແລ້ວກໍເຫັນແຫຼະ. ເອີ ໂອ້ ຂ້ອຍວ່າຈັ່ງໃດເດ ບັກຫຼ້າຄືບໍ່ໂທບໍ່ຫຍັງ ໜ້າ ສະໝ້ອຍຢູ່ແທ້ຕິ? ໂອ້ຍ ຈ່ອຍໝ້ອຍເຮີ້ຍ ບໍ່ເຫັນ. ຍາກພຸ້ນແລ່ນພຸ້ນແລ່ນພີ້ຢູ່ ເຮົາກໍໄດ້ ບໍ່ໄດ້ຄ່ອຍມີເວລາ ມີແຕ່ສ່ວນຫຼາຍກໍຂຶ້ນໄປເຊໂປນພຸ້ນແຫຼະ ເກັບວຽກເກັບງານຢູ່ພຸ້ນແຫຼະ. ເຈົ້າຢູ່ພຸ້ນແຫຼະ ເພິ່ນກໍຢູ່ພຸ້ນແຫຼະ ດຽວນີ້ກຣີດຢາງຫັ້ນແຫຼະເນາະ. ເພາະວ່າມາເຮືອນກໍຊີ້ແຫຼະ ບໍ່ໄດ້ຄ່ອຍໄດ້ຢູ່ ເຮົາກໍໄດ້ ແລ່ນໜ້າແລ່ນຫຼັງແດ່. ກໍຍັງວ່າມີເວລາກໍຊິລົງໄປຫຼິ້ນນຳຢູ່ດອກ ກໍຍັງວ່ານັ້ນ. ລົງກໍແຈ້ງການກ່ອນແລ້ວເວີຍລູກ ເຮັດຈັ່ງໃດ ເຈົ້າແຈ້ງການມາກ່ອນ. ໂອ້ ບອກແລ້ວເວີຍ ມັນພັດຂີ້ງໍ້ນຳທາງຫັ້ນເນາະ ທາງຂີ້ຝຸ່ນນັ້ນນະ ໂອ້ຍ. ຈັກເຮັດຈັ່ງໃດແຫຼະລູກເອີຍ. ຄັກແນ່ອີ່ຫຼີທາງອັນເຂົ້າບ້ານນັ້ນນະ. ວ່າໄປຮອດເຊກອງພຸ້ນ. ຫາ? ບໍ່ແລ້ວ ເຂົາເບິ່ງເຂົາວ່າລູກເຈົ້າໄປຮອດເຊກອງພຸ້ນລະເວົ້າ. ເຮົາກໍໄປ ເຮົາກໍລົງໄປເບິດແລ້ວ ຮອດເຊກອງ ຮອດອັດຕະປືພຸ້ນແຫຼະ. ບາງກໍມີ ເຂົາເບິ່ງ ຂ້ອຍວ່າໃສ ເຂົາວ່າລູກເຈົ້າຫັ້ນແຫຼະ ເຂົາວ່າຮອດເຊກອງ. ມີເຄື່ອງມີຂອງກັນນີ້ແຫຼະ ກໍໄປກັບໝູ່ຄູ່ທີມງານນີ້ແຫຼະ ໄປກັບບ່າວຕຽງນີ້ແຫຼະ ລົງໄປແຈກຢູ່ທາງໃຕ້ພຸ້ນແຫຼະ. ຄັບ ມີເຄື່ອງຂອງກັນລົງໄປແຈກທາງພຸ້ນຢູ່ ໄປຢູ່ເທື່ອໜຶ່ງ ລົງໄປອັນອັດຕະປືນັ້ນ ຮອບກ່ອນນັ້ນກໍໄດ້ ລົງໄປຮອດຢູ່ແຖວເຊກອງ ແຖວນີ້ນະ ເຮົາກໍລົງໄປຢູ່ແຖວ ເຂົ້າໄປແຈກຢູ່ໝູ່ບ້ານ ອັນເພິ່ນເອີ້ນໝູ່ບ້ານຫຍັງເກາະ ບ້ານຫຼັກຊຽງອີ່ຫຍັງສັກຢ່າງນີ້ແຫຼະ ຫຼາຍຢູ່ດອກແຕ່ນະ ບ້ານ ຫຼາຍບ້ານຢູ່. ເພິ່ນບໍ່ຈື່ເນາະ ອີນາງເດ້ລະ ຢູ່ດີມີແຮງຢູ່ບໍ່ແຫຼະ? ໂດຍ ຢູ່ດີມີແຮງຢູ່ ເພິ່ນກໍໄດ້ ນັ້ນແຫຼະ ບໍ່ໄດ້ຢູ່ກັບລູກນີ້ແຫຼະ ງອມແງມຢູ່ ຍາມເຮົາບໍ່ຢູ່ກໍໄດ້. ແມ່ນ ຈັກເຮັດໃດໄປແລ້ວລູກເອີຍ ຈັກເຮັດໃດ. ມີແຕ່ໄປກັບໄປ ບໍ່ໄດ້ຄ່ອຍຢູ່ດອກເຮົາກໍໄດ້. ມີຫຍັງກໍໂທເອົາເດີວ່າ. ບໍ່ຄ່ອຍມີເວລາເຮົາກໍໄດ້ ກໍຈັ່ງວ່ານັ້ນນະ. ຂ້ອຍກໍໂທ ບາງເທື່ອເຈົ້າບໍ່ຮັບຂ້ອຍກໍຢ່າ. ຂ້ອຍກໍວ່າຍາກວຽກ ອົດ ຂ້ອຍກໍອົດໄປ. ມັນວ່າອັນເບີ ອັນເຟສບຸກບໍ່ໄດ້ມີບໍ່? ອັນໂທລະສັບເຈົ້ານັ້ນນະ. ຫຍັງລະ? ເຟສບຸກບໍ່ໄດ້ມີບໍ່ ໂທລະສັບເຈົ້ານະ? ເຟສບຸກ? ແມ່ນ ໂທລະສັບເຈົ້າໃຊ້ແບບອັນມີເຟສມີລາຍຢູ່ບໍ່? ມັນກະນ້ອງລະມີ ຂ້ອຍບັດບໍ່ມີ. ເປັນມີແຕ່ເປັນເບີມືຖືເອົາເນາະ. ບັດນີ້ກໍເຫັນແລ້ວລູກ ຂ້ອຍກໍໄດ້ ຂ້ອຍກໍເບິ່ງ. ອັນນີ້ມັນບໍ່ເຫັນ ຈັກເຮັດໃດ ຂ້ອຍກໍອາໄສນຳໝູ່ ຂ້ອຍກໍອາໄສເບິ່ງ ຂ້ອຍວ່າໃສລະລູກຂ້ອຍເດ້ນີ້. ເຂົາວ່າໄປຮອດເຊກອງເຊຫຍັງເຂົາວ່າ. ລົງຢູ່ ນານໆລົງທີຫັ້ນແຫຼະ ເຮົາກໍໄດ້ ທາງໃຕ້ພຸ້ນກໍໄດ້. ຫາກທາງເຊໂປນແລ້ວໄປຫຼາຍເນາະ. ແມ່ນ ສ່ວນຫຼາຍເຮົາຊິຂຶ້ນທາງເຊໂປນພີ້ແຫຼະ ມັນໄດ້ຮັບຜິດຊອບເຮັດເຮືອນເຮັດຊານນຳແດ່ຫັ້ນນາ. ໂອ້ໂຫ ກໍເປັນສະພານບຸນໃຫ້ຜູ້ໃຫຍ່ເພິ່ນນັ້ນແຫຼະ. ແມ່ນ ກໍເລີຍກໍຕ້ອງໄດ້ໄປຫັ້ນນາ. ສ່ວນຫຼາຍຂຶ້ນທາງເຊໂປນ ລົງໃຕ້ນີ້ກໍນານໆຊິເທື່ອໜຶ່ງນີ້ນາ ຫຼືວ່າລໍແບບວ່າ ເຊໂປນເລີຍ ເຊໂປນຫຼາຍເນາະ. ແມ່ນ ເຊໂປນສ່ວນຫຼາຍຫັ້ນນະ. ເພາະວ່າມັນນີ້ ກິນເຂົ້າແລງກັບຫຍັງມື້ນີ້? ໂອ້ຍ ລາວບໍ່ໄດ້ມີຫຍັງກິນ ໃຊ້ກິນຕຳໝາກຖົ່ວ. ບໍ່? ໂອ້ຍເນາະ ຕຳໝາກຖົ່ວວ່າຊັ້ນ ປີ້ງໄກ່ແຊບຢູ່ເນາະ. ກິນໄປຈັ່ງຊັ້ນແຫຼະ ແນວມັນບໍ່ມີ ຈັກເຮັດຈັ່ງໃດ. ເອົາ ອັນວ່າເປັນຈັ່ງໃດກໍໂທມາເດີ ຄຳວ່າເປັນຫຍັງກໍໄດ້ເດີ. ໂທມານອກຫຼາຍຂ້ອຍກໍໄດ້ ໂທມາ ມາຫຼິ້ນນຳຫົວນີ້ແຫຼະ. ໃຄດອກ ຢູ່ດີມີແຮງເບິດສູ່ຄູ່ສູ່ຄົນຢູ່. ນັ້ນແຫຼະ ເອົາຕາມນັ້ນເດີ. ຊື່ຊ່ອງເຮົາກໍເວົ້າເຂົ້າໄປໂລດ ເຂົ້າໃນຢູທູບ ແລ້ວກໍໃຜຂຽນເປັນກໍຂຽນໂລດ ຊື່ຊ່ອງປະທານປ້ອງ Channel ເດີ ຊື່ຊ່ອງຢູທູບເຮົາເດີ. ປະທານປ້ອງ ປະທານກ້ອງບໍ? ປະທານປ້ອງ Channel. ປະທານປ້ອງ Channel. ແມ່ນ ນັ້ນແຫຼະ ເວົ້າຕາມນັ້ນແຫຼະ ຖືກຕ້ອງ ຕາມນັ້ນແຫຼະ. ແມ່ນ ເຫັນໂລດເນາະ. ເງິນເບິດແລ້ວພີ່ນ້ອງ. ໂອ້ຍ ຢາກເຫັນວ່າຊັ້ນ. ເອົາເນາະ ກະດີແລ້ວລະພີ່ນ້ອງເອີຍ ກະຍັງຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ກະໃຫ້ໂລ່ງໃຈອີກໄປເທື່ອໜຶ່ງເນາະ. ຝັນບາງເທື່ອມັນກະຄິ້ວກໍມີເດ້ພີ່ນ້ອງເອີຍ ເວົ້າບໍ່ຊ່າງໄດ້ ເວົ້າເລື່ອງຝັນນີ້ກໍໄດ້ ບາງເທື່ອແບບເຈັບໂຊຈັ່ງຊີ້ນະເນາະ. ອັນນີ້ເພິ່ນບໍ່ເປັນຫຍັງກໍສາທຸແລ້ວພີ່ນ້ອງເອີຍ. ທາງນ້ອງກັບແມ່ນ້າວ່າມາກຣີດຢາງຢູ່ພີ້ ຢູ່ເມືອງພີນພີ້ວ່າຊັ້ນ ທາງຂຶ້ນເຊໂປນພີ້ແຫຼະເນາະ. ແຕ່ວ່າທາງພໍ່ພັດເພິ່ນເຮັດເຮືອນວ່າຊັ້ນເນາະ ຢູ່ທາງຫຍັງເກາະ ຄືນີ້ ບໍ່ຕູນກໍລືມໄວ້ແທ້ໆ ພີ່ນ້ອງ. ກໍໄດ້ເຮັດຢູ່ທາງພຸ້ນຖ້າເນາະ ທາງຜູ້ແມ່ນ້າກັບນ້ອງຂຶ້ນມາພີ້ພີ່ນ້ອງເອີຍເນາະ. ອ່ະ ໂອເຄພີ່ນ້ອງເອີຍ ກໍຖືວ່າຫາຍຫ່ວງໄປເນາະ. ກະບໍ່ມີຫຍັງຫຼາຍ ສຳລັບຄລິບນີ້ກະທາງບ່າວຕູນກະໂທຖາມຂ່າວພໍ່ເນາະ ກະຝັນກ່ຽວກັບມັນຝັນບໍ່ດີພີ່ນ້ອງເອີຍ ກໍເລີຍໂທຖາມເບິ່ງ ຢ້ານວ່າເພິ່ນເປັນນັ້ນເປັນນີ້ຊະດອກເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນຂໍຈົບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ມີໂອກາດໜ້າພຸ້ນລະ ມີໂອກາດໜ້າ ດຽວທາງບ່າວຕູນຊິພາຄອບຄົວລົງໄປຢ້ຽມຢາມຖາມຂ່າວ ຢູ່ເຮືອນຊານລ້ານແປ້ນ ຢູ່ບ້ານຢູ່ຊ່ອງເພິ່ນເນາະ. ເອົາ ສຳລັບຄລິບນີ້ໄປກ່ອນພີ່ນ້ອງເອີຍ ຫາອາບນ້ຳອາບໃນກ່ອນ ບ່າວຕູນກໍໄດ້. ພາບກໍຊິມືດແດ່ເດີພີ່ນ້ອງເອີຍ ສົບແຫຼກະຕ່ອຍຢູ່ນີ້. ໂອ້ຍ ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເດີ ໄປ.